ອ້າວ ມາ ສະບາຍດີ ມາແຕ່ທາງເລີ? ມາເອົາຜັກຂະແຍງ ມາເອົາຜັກຂະແຍງ. ໂດຍ ຄິດວ່າໄຊຍັງບໍ່ເອົານຳ ບໍ່ໄດ້ກິນນະ. ໂອ້ ໄດ້ແລ້ວ ມື້ນີ້ເອົາມາໃຫ້ຄັ້ງນີ້ ເອົາມາໄດ້ໝົດກວ່າ ພີ່ນ້ອງເອີຍເນາະ. ຂອບໃຈຫຼາຍໆ. ໂອ້ຍ ສະບາຍດີ ສະບາຍດີ. ກຳລັງວ່າຊິໄປແລ້ວໄດ໋ ກິນນີ້ໄດ໋. ກິນເຂົ້າກິນນ້ຳກ່ອນ ຍັງອັນນັ້ນ ໃຫ້ລູກສາວປອກໜໍ່ໄມ້ກ່ອນ ກິນໜໍ່ໄມ້ໄລ່. ໂອ້ ຄັກແລ້ວ ອາຫານດີແລ້ວພີ່ນ້ອງເອີຍ. ແກງໜໍ່ໄມ້ບົງ ໜໍ່ໄມ້ໄປຫາວານນີ້. ໂອ້ ຍັງບໍ່ໄດ້ແກງຢູ່ ບໍ່ໄດ້ວ່າຊິແກງແຕ່ວານ. ພໍດີວ່າຊິ ອັນນ່າ ຊິລົງມື້ນີ້ບໍ່? ເຈົ້າ ເຈົ້າ. ຄິດວ່າລົງມື້ອື່ນຊິລົງນຳ. ມື້ນີ້ຊິ ມີແຕ່ວ່າມື້ອື່ນຍັງບໍ່ ເຈົ້າຊິໄປໃສ? ຊິລົງຢູ່ສະຫວັນ ໄປໝໍນີ້ແຫຼະ ໄປຫາເອື້ອຍ. ອໍ ລາວໄປຜ່າຕັດ. ໃສ່ໄມກ່ອນ. ພໍດີແລ້ວ ຖ້າວ່າຊິເວົ້ານຳຢູ່. ເພິ່ນຢາກໄດ້ແບບຫຍັງ? ເພິ່ນຢາກໄດ້ເອກະສານຫຍັງບັດນີ້? ເອກະສານ ອັນນ່າ ໃບຢັ້ງຢືນທີ່ຢູ່ນີ້ແຫຼະ ເພາະວ່າ ອັນ ດີຈິງແທ້ລາວຈະໄດ້ສຳມະໂນຄົວນີ້ແຫຼະ ແຕ່ວ່າສຳມະໂນຄົວມັນເຫ່ຍ ເພິ່ນເຮັດເຫ່ຍ. ໂດຍ ມີຢູ່ສຳມະໂນກອບດຽວນີ້ ມີຢູ່ເພິ່ນວ່າ. ສຳມະໂນກອບກໍໄດ້ຕິ? ໄດ້ບໍ່? ຄັນວ່າໄດ້ກໍໄດ້ແລ້ວ ສຳມະໂນກອບ. ກອບ ມັນມີໃບຄັກແນ່ແລ້ວຫວາ? ໂດຍ ແມ່ນ. ນີ້ມັນບໍ່ໜ້າຊິມີບັນຫາຕິ? ໂດຍ ແຕ່ວ່າຢ້ານເຂົາເຈົ້າຈະໄດ້ສຳມະໂນໂຕຂອງແທ້ຫັ້ນ ມັນເສຍແລ້ວນະ. ໂຕກອບຫັ້ນມີຢູ່ ໂຕກອບຂອງລາວຫັ້ນ. ຕອນນີ້ເພິ່ນໄປຮອດຂັ້ນຕອນໃດແລ້ວຮະ? ຢູ່ໂຮງໝໍສະຫວັນນີ້ແຫຼະ ເພິ່ນໄປມື້ວານນີ້ ແຕ່ວ່າເຂົາເຈົ້າວ່າໃຫ້ມີໃບຢັ້ງຢືນທີ່ຢູ່ ຈຶ່ງແບບວ່າຜ່າຕັດໄດ້. ຄັນວ່າບໍ່ມີໃບຢັ້ງຢືນທີ່ຢູ່ ມັນກະໃຊ້ຈ່າຍຫຼາຍນະ. ມັນຊິເປັນແນວນັ້ນ. ຄັນວ່າມີໃບຢັ້ງຢືນທີ່ຢູ່ ກະແບບຄ່າໃຊ້ຈ່າຍເພິ່ນກະ ທາງໂຮງໝໍເພິ່ນກະຊິຊ່ອຍແດ່ຫັ້ນນະ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເພາະວ່າເຮົາກໍແຂວງດຽວກັນນະ. ແມ່ນແຫຼະ ສະຫວັນນະເຂດຄືກັນ. ເພາະວ່າເພິ່ນ ເວົ້າງ່າຍໆ ໂຮງບານນັ້ນມັນລັດເພິ່ນຊ່ອຍຢູ່ແລ້ວນະ. ໂດຍ. ແຕ່ວ່າເຮົາຕ້ອງມີເອກະສານອີ່ຫຍັງ ໂດຍ ທີ່ມັນຖືກຕ້ອງ. ໂດຍ. ເສຍກະບໍ່ຫຼາຍດອກ ປະມານຢູ່ ສູງສຸດກະ 10 ນີ້ແຫຼະ ປະມານນັ້ນແຫຼະເນາະ ຫຼືວ່າ ໃຫ້ຄ່າມືເຂົາເຈົ້າຫັ້ນນະ. ມັນ ແລ້ວກະ ມັນເວົ້າ ມັນແລ້ວແຕ່ກໍລະນີ ແລ້ວແຕ່ເຄສ. ໂດຍ. ຜ່າຕັດ ແຕ່ວ່າບໍ່ຮູ້ບ່ອນ ແຕ່ວ່າເຂົາເຈົ້າກວດມື້ວານ ມື້ວານນີ້ເພິ່ນເວົ້າວ່ານິ້ວ ແຕ່ວ່າບໍ່ແນ່ໃຈຈັກນິ້ວທອງບີ ຈັກນິ້ວໝາກໄຂ່ຫຼັງ ປະມານນັ້ນແຫຼະ ແຕ່ວ່ານິ້ວ ແຕ່ວ່າຜ່າໄດ້ເນາະ. ໂດຍ. ໂອເຄ ແຕ່ວ່າຜ່າໄດ້ ແຕ່ວ່າມີແຕ່ລໍຖ້າເບິ່ງກ່ອນວ່າມີເອກະສານກ່ອນ ຄົບກ່ອນ ເພິ່ນໂທມາ ກໍເລີຍວ່າຊິແລ່ນໃຫ້ເພິ່ນເອກະສານ ແລ້ວກໍຊິລົງໄປພຸ້ນລະ ລົງສະຫວັນ. ອັນນີ້ເວົ້າເຖິງແມ່ນ້ອງເພັດ ໂດຍ. ທີ່ບ່າວລີເອົາເງິນມາມອບໃຫ້ເພິ່ນໃນຕອນນັ້ນນະ ພີ່ນ້ອງ ທີ່ໃຫ້ເພິ່ນໄປຜ່າຕັດນະ ຄືແມ່ລາວນະເປັນເອື້ອຍເຈົ້າບໍ່? ໂດຍ ແມ່ນລະ. ເອື້ອຍແທ້ໆ ເອື້ອຍຄິງໆເລີຍ. ໂດຍ ແມ່ນ. ເອື້ອຍຄິງໆ ແຕ່ວ່າເພິ່ນກະມີແບບວ່າລູກຫັ້ນແຫຼະ ໄປນຳຫັ້ນນະ. ເພາະວ່າເຮົາກະຢາກໄປຢູ່ ແຕ່ວ່າເຮົາ ຄອບຄົວເຮົາກະຍັງແບບວ່າ ເຂົ້າໃຈ ເຂົ້າໃຈ. ມັນຜູ້ໃດຜູ້ໜຶ່ງໄປກໍໄດ້ແລ້ວ. ໂດຍ. ມັນໄປໂຮງໝໍນະ ຄັນວ່າເຮົາໄປຫຼາຍຄົນ ມັນກໍໃຊ້ຈ່າຍຫຼາຍນະ ມັນຊິເປັນແນວນັ້ນ. ແຕ່ວ່າ ເຂົ້າໃຈ ການຢູ່ການກິນ ກໍເລີຍແບບວ່າ ຄັນວ່າເພິ່ນຜ່າຕັດລະໂທຫາອີກ ເຮົາວ່າໂທມາແລ້ວ ເຮົາກໍຊິລົງໄປ ໂດຍ ເບິ່ງນຳຫັ້ນນະ. ແບບວ່າດຽວນີ້ເພິ່ນໃຫ້ຢູ່ແບບນີ້ຊື່ໆ ກະເຮົາຢູ່ໄປກໍຊິມີຫຍັງ ຄົນແບບວ່າເຂົາບໍ່ໄດ້ເຈັບແບບຫຍັງຫັ້ນນະ ເຈັບໜ້ອຍໜຶ່ງ ເຈັບແບບວ່າເຂົາເຈົ້າກໍບໍ່ໄດ້ໃສ່ສະໂລມມາຫຍັງນີ້ແຫຼະເນາະ ເພິ່ນວ່າປົກກະຕິໜ້ອຍໜຶ່ງ ແຕ່ວ່າສະໂລມເພິ່ນກໍບໍ່ໄດ້ໃສ່ ມີແຕ່ລໍຖ້າວ່າຮອດມື້ທ່ານໝໍເພິ່ນນັດໃຫ້ແບບວ່າຜ່າຕັດ ແລ້ວເພິ່ນກໍຊິຜ່າຕັດຫັ້ນນະ ຊິເປັນແນວນັ້ນ ກໍເລີຍເຮົາກໍບໍ່ໄດ້ລົງມາ ລົງໄປຫັ້ນນະ. ໂດຍ ໂດຍ. ໄປກໍມີແຕ່ໄປເຝົ້າກັນຊື່ໆຫັ້ນແຫຼະ ຄັນວ່າກໍໄດ້. ຢ່າງບ້ານເຮົາມັນກະສ່ວນຫຼາຍຢາກໄປຫຼາຍຫັ້ນແຫຼະ. ໂດຍ. ເຕັມໂຮງໝໍບາງທີຫັ້ນນະ. ໂດຍ. ຈິງໆຫັ້ນ ຢ່າງຫຼາຍກໍສອງຄົນໂອເຄແລ້ວ ສອງຄົນ. ໂດຍ. ຫຼືຜູ້ໜຶ່ງຍັງບໍ່ມີຫັ້ນນະ ຍາດພີ່ນ້ອງໄປນຳ. ຢູ່ ຄືເຮົາໄປຕອນນັ້ນ ເຮົາພາອີ່ແມ່ໄປຢູ່ໂຮງໝໍເຊໂປນ ເອົາແມ່ນໂຮງໝໍຫວຽດຫັ້ນ ກໍມີແຕ່ຜູ້ດຽວເຮົານີ້ແຫຼະໄປ ຜູ້ດຽວເຮົາ ແລ້ວກະ ໂດຍ ພໍດີເຮົາເມືອ ໂດຍ ກໍປະໃຫ້ໃຊ້ຢູ່ນຳ ໂດຍ ອັນແມ່ຍ່າເພິ່ນ. ໂດຍ. ສອງຄົນເພິ່ນ ເພາະວ່າຢູ່ຫຼາຍຄົນມັນກໍຊິເປືອງຫຼາຍຫັ້ນນະ ມັນຊິເປັນແນວນັ້ນ. ແມ່ນແຫຼະ ແມ່ນແຫຼະ. ໂດຍ. ເຮົາພັດວ່າຊິເມືອມື້ນີ້ ຄວາມໝາຍວ່າ ໂດຍ ແລະມັນຟ້າວຊິລົງໃຕ້ພຸ້ນແດ່. ໂດຍ ເພາະວ່າມັນຕ້ອງໄດ້ປ່ຽນກັບບ່າວຕຽງນະ. ໂດຍ ຈະໄດ້ປ່ຽນກັນ. ຊ່ວງນີ້ບ່າວຕຽງຫາກໍມາແຕ່ເໜືອ. ໂດຍ ອັນກໍໄດ້ທ່ຽວພາແມ່ໄປຫາໝໍ. ໄປຫາໝໍຢູ່ຕອນນີ້ກໍໄດ້ໄປຢູ່ມຸກພຸ້ນແຫຼະ ຂ້າມໄປມຸກຢູ່. ໂດຍ ແຕ່ກໍບໍ່ຍາກແລ້ວ ລົດໂດຍສານ ແມ່ນ ກໍຮອດໂຮງໝໍທັບແລ້ວລະ ບອກເພິ່ນວ່າ. ໂດຍ ໄປສົ່ງຢູ່ ໄປສົ່ງເນາະ. ໄປ ໄປ ໄປ. ແຕ່ວ່າເຮົາກໍຍັງບໍ່ເຄີຍໄປເດ້. ບໍ່ໄດ້ ບອກເພິ່ນວ່າໄປສົ່ງ ໂດຍ ຂ້ອຍຢູ່ໂຮງໝໍແຂວງນີ້. ໂດຍ ໄດ້ ໄປຮອດ ແຕ່ວ່າເພິ່ນກໍ ລາຄາເພິ່ນກໍເວົ້າກັນ ເພິ່ນອາດຈະເອົາຕື່ມເລັກນ້ອຍນະ. ໂດຍ ໂດຍ ມັນກໍບໍ່ໄດ້ໄກກັບຄິວລົດຢູ່ສະຫວັນນີ້ ບໍ່ໄດ້ໄກກັນປານໃດ. ໂດຍ ໄປສົ່ງຂ້ອຍຢູ່ໂຮງໝໍແຂວງນີ້ເດີ ກໍຮອດທັບແລ້ວແຫຼະ ບໍ່ຍາກ. ໂດຍ ເພາະວ່າເຮົາກໍບໍ່ເຄີຍ. ໄດ້ ໄດ້ ໄດ້ເບິດ ໄດ້ເບິດ. ມີແຕ່ເທື່ອດຽວເຮົາລົງສະຫວັນຕອນນັ້ນ ໄປຮັບລູກສາວ ໃສ່ໄປນຳແມ່ ແມ່ໃຫຍ່ໃຈດີເພິ່ນ. ທາງແມ່ເພິ່ນພາໄປຫຼິ້ນຢູ່ສະຫວັນນີ້ແຫຼະເພິ່ນວ່າ. ໂດຍ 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 ເຮົາກໍເທື່ອດຽວຫັ້ນແຫຼະ ໄດ້ລົງສະຫວັນ ຢູ່ເຂດແຂວງສະຫວັນນະເຂດຢູ່ ແຕ່ບໍ່ເຄີຍລົງຈັກເທື່ອ ເທື່ອດຽວແຫຼະ. ຕ້ອງມີວຽກຈັ່ງໄດ້ລົງ. ໂດຍ ຄັນເຮົາຢູ່ບ້ານບໍ່ຍາກດອກ ເພາະຮູ້ຈັກເບິດຢູ່ແຖວນັ້ນນະ. ໂດຍ ໃນເມືອງກໍ ແຕ່ກໍບອກອັນນັ້ນ ກໍຮູ້ຈັກຄົນຢູ່ໂຮງໝໍກໍມີຮູ້ຈັກຢູ່. ໂດຍ ດຽວຊິໄລນຫາເພິ່ນ ບໍ່ຮູ້ວ່າເພິ່ນຍັງເຮັດງານຢູ່ຫັ້ນບໍ່ຫັ້ນນະ. ໂດຍ ຊິໃຫ້ເພິ່ນໄປເບິ່ງນຳ. ໂດຍ ເພາະວ່າກໍເປັນນ້ອງຮູ້ຈັກຮັກແພງກັນຢູ່ຫັ້ນແຫຼະ. ໂດຍ ຢູ່ໂຮງໝໍແຂວງຫັ້ນແຫຼະ ເພິ່ນກໍມີຫຍັງເພິ່ນກໍຊ່ອຍຕະຫຼອດຢູ່ ແຕ່ກ່ອນພາຄົນປ່ວຍໄປຮັກສາເພິ່ນກໍ ໂດຍ ເພິ່ນປະສານງານໃຫ້ມັນໄວຫັ້ນນະ ປັບໆ ໂດຍ ປັບໆ ເລີຍ ກໍມີຢູ່ ເພິ່ນເຮັດງານຢູ່ຫັ້ນຢູ່ ດຽວຊິຫາ ມັນຢູ່ໃນເຄື່ອງນີ້ ດຽວຊິຄົ້ນຫາ ແລ້ວຊິສົ່ງຫາໃຫ້ ເພິ່ນຢູ່ໝ່ອງໃດໝ່ອງໃດ. ກໍບໍ່ຍາກດອກ ຢູ່ລາວເຮົາເອງບໍ່ຈັກຫຍັງກໍຖາມເນາະ. ໂດຍ ແມ່ນແຫຼະ ບໍ່ຈັກຫຍັງກໍຖາມເອົາ ພາສາເຮົາເອງ ມັນຍາກໜ້ອຍໜຶ່ງ ແຕ່ວ່າເຮົາບໍ່ຮູ້ຈັກພາສາຫວຽດແດ່. ໂດຍ ແຕ່ວ່າຄັນພາສາຫວຽດຢູ່ແຖວນີ້ ເຄີຍເຮົາໄປກໍພໍໄດ້ຢູ່ ແຕ່ວ່າຢູ່ພຸ້ນມັນຕ່າງພາສາ. ເຂົ້າໃນເລິກໄປອີກ. ໂດຍ ຕ່າງກັນອີກໄດ໋ນີ້ເນາະ. ໂດຍ ພາສາຫວຽດມັນຕ່າງຫັ້ນນະ ມັນຈະເປັນ ພາສາ ເຮົາກໍເວົ້າເຖິງແມ່ນ້ອງເພັດໄປຮັກສາຢູ່ໂຮງໝໍແຂວງ ພີ່ນ້ອງ ແລ້ວມື້ອື່ນພໍ່ນ້ອງໄຊຊິໄປ ກໍຄື ເນາະ ຄືຢູ່ອັນນ່າ ແບບວ່າ ຄັນວ່າແຖວຢູ່ອັນຫວຽດໂຕເຮົາຢູ່ໃກ້ໆນີ້ ເພິ່ນວ່າ ຄັນວ່າເຈັບນີ້ກໍເດົາ ເພິ່ນເອີ້ນເດົາ ເດົາ ເດົາ ແມ່ນແຫຼະ ແຕ່ວ່າຫວຽດຢູ່ພຸ້ນເບັນເຢັນ ເຈັບນີ້ ມັນຕ່າງເລີຍ ພາສາຫວຽດຢູ່ພຸ້ນ. ບໍ່ ເຮົາຮູ້ແລ້ວ ຢ້ານຄ້າຍໆພາສາຢູ່ເໜືອພີ້ນັ້ນລະ ພາສາເຊໂປນກັບຢູ່ບ້ານເຮົາມັນ ໂດຍ ຄົນລະພາສາອີກເດ້ ແບບນີ້ແມ່ນບໍ່? ແມ່ນ ໂອເຄ ໂອເຄ ຮູ້ແລ້ວ ຫວຽດກໍຊິມີຫຼາຍພາສາຄືກັນນີ້. ໂດຍ ໄປມານີ້ ຫຼາຍສຳນຽງ ອັນນີ້ ຢູ່ໄຊງ່ອນນີ້ກໍຕ່າງອີກເນາະ ທຸກຄົນ ບໍ່ຈັກເລີຍ ເຮົາບໍ່ຈັກພາສາຫວຽດ ບໍ່ຈັກອີ່ຫຼີ. ໂດຍ ແມ້ແຕ່ເງິນກໍຍັງບໍ່ຈັກເລີຍພີ່ນ້ອງ ບໍ່ຈັກເລີຍ. ໂດຍ ເອົາແມ ແກະແມ ບໍ່ລີ ໂອ້ຍ ໄດ້ແລ້ວ ຂອບໃຈ ຂອບໃຈ. ໂດຍ ມີລຸ້ນໂຊກອີກແລ້ວນີ້. ດຽວນີ້ບໍ່ສູ້ໄດ້ແລ້ວ ຈັກ ບໍ່ເຫັນນະ ນີ້ເນາະ ເຈົ້າບໍ່ໄດ້ພ້າວຕິ? ດຽວຖ້າອັນນີ້ກິນເຂົ້ານຳກັນກ່ອນຈັກໜ່ອຍ ກິນເຂົ້ານຳກັນກ່ອນ. ເບິ່ງ ເອົາກິນຊະພີ່ນ້ອງເອີຍ. ມີມີດບໍ່ນາງ? ນ້ອງເພັດ ຫາມີດມາໃຫ້ໜ່ອຍວ່າ ນ້ອຍໆກໍໄດ້ນະ. ເພິ່ນຢາລຸ້ນແລ້ວບໍ່ດຽວນີ້? ຢາລຸ້ນແລ້ວ ເຫັນເລີຍຢູ່ນີ້ບໍ່ລີ. ອໍ ເຫັນຢູ່ນີ້ເລີຍບໍ່? ໂດຍ. ອໍ ບໍ່ແມ່ນຢູ່ໃນບໍ່? ບໍ່ ຢູ່ນອກນີ້ກໍເຫັນໂລດ ເຂົາເຈົ້າຂຽນ. ຍັງວ່າຕ້ອງໄດ້ໄງ່ເບິ່ງຫັ້ນນະ. ໂອເຄ ເຫັນໂລດໂຊກລາງວັນທີ 1 ກໍເຫັນໂລດ ອັນນີ້ ເປັນເອື້ອຍແທ້ໆເນາະ ເວົ້າເຖິງນີ້ ໂດຍ ເຮົາກໍບໍ່ໄດ້ຄ່ອຍຮູ້ປານໃດເດ້. ເອື້ອຍແທ້ໆ ພີ່ນ້ອງຈັກຄົນ? ພີ່ນ້ອງເຈົ້າຈັກຄົນ? ພີ່ນ້ອງແທ້ດີ ພີ່ນ້ອງແທ້ນີ້ ໂດຍ ທັງໝົດ ຜູ້ຍິງມີສາມຜູ້ຍິງ. ອໍ ຜູ້ຍິງ. ຜູ້ຊາຍເດ້ບັດນີ້? ຜູ້ຊາຍສາມ ຜູ້ຊາຍທັງໝົດ ຫົກຄົນພຸ້ນເນາະ. ໂດຍ ແຕ່ວ່າເສຍຜູ້ໜຶ່ງ. ຫຶ? ເຫຼືອຫ້າບັດນີ້ຫັ້ນນະ. ແມ່ນ. ຜູ້ນີ້ບັດນີ້ ຜູ້ນີ້ຫຼານ ໃນນາມຫຼານເຈົ້າບໍ່? ຫຼານຂອງລູກປ້າ ລູກເອື້ອຍ ເອື້ອຍຂອງອັນນ່າ ແມ່ຂອງ ພໍ່ຂອງລາວຫັ້ນເປັນພີ່ ລູກຂອງນ້າສາວເຮົານະ ນ້າສາວຂອງແມ່ນີ້ນະ. ຄືແບບ ຂ້ອຍກັບໄຊນະເປັນເອື້ອຍນ້ອງກັນ ແລ້ວລູກຂ້ອຍກັບລູກໄຊນັ້ນນະ ແນວນັ້ນນະ. ອໍ ໂອເຄ ຄືເຮົາກັບ ໂອເຄ ຄືເຮົາກັບພໍ່ລາວນີ້ເປັນອ້າຍນ້ອງກັນ ລູກປ້າລູກລຸງນີ້ແຫຼະ. ອໍ ແຕ່ວ່າແມ່ກັບພໍ່ບໍ່? ກັບຜູ້ທາງພໍ່ບໍ່ ຫຼືທາງແມ່? ແມ່ນ ທາງພໍ່ ທາງພໍ່ ທາງພໍ່ລາວ. ເພາະວ່າອັນນ່າ ພໍ່ລາວກັບແມ່ຂ້ອຍ ໂຕລາວເສຍຊີວິດຫັ້ນກະເປັນນ້າສາວນີ້ແຫຼະ ນ້າສາວແທ້ໆນີ້ແຫຼະ. ອໍ ໂອເຄ ຮູ້ແລ້ວ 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 ເປັນພີ່ນ້ອງກັນ ລູກພີ່ລູກນ້ອງກັນເນາະ ໂດຍ ໄລ່ກັນມາ. ໂດຍ ໂອເຄ ໂອເຄ ເອົາ ປະມານນັ້ນແຫຼະ ແນວໃດກະຈັ່ງວ່າກັນ ຄືວ່າມີຢູ່ເຄສໜຶ່ງໄດ໋ ບ່າວຊຽງພາມາແລ້ວບໍ່? ເພິ່ນໄປຜ່າຕັດຢູ່ເຊໂປນຫັ້ນກໍໄດ້ ບໍ່ແມ່ນຢູ່ສະຫວັນຫັ້ນນະ ຄືວ່າໄປ ຊິແມ່ນແຫຼະ ເຫັນເພິ່ນຖ່າຍຄລິບຢູ່ ໂດຍ ໄປຢູ່ບ້ານ ໂຕຂາຫັກຫັ້ນບໍ່? ແມ່ນແຫຼະ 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 ແຕ່ວ່າຍັງຢູ່ຫັ້ນບໍ່ຈັກ. ໂດຍ ກໍຊິແມ່ນຢູ່ຫັ້ນບໍ່? ຍັງຢູ່ ຍັງບໍ່ໄດ້ອອກ ສະຫວັນບໍ່ລະຢູ່? ບໍ່ແມ່ນ ມຸກບໍ່? ໂຮງໝໍແຂວງຫັ້ນແຫຼະ ໂອ້ ໂດຍ ຢູ່ໝ່ອງດຽວກັນຫັ້ນແຫຼະ ໂດຍ ໂດຍ ບໍ່ຮູ້ວ່າມາແລ້ວບໍ່ ຫຼືແນວໃດ ຍັງບໍ່ໄດ້ຖາມບ່າວຊຽງຢູ່. ອ້າວ ແນວນັ້ນແຫຼະພີ່ນ້ອງເອີຍ ກໍມີແຕ່ລໍຖ້ານ້ອງໆເພິ່ນກ່ອນ ຈັກເພິ່ນໄປເຮັດຫຍັງກິນ ຫຼືກະທຶກຢູ່ ຂົ້ວຕັກກະແຕນບໍ່? ໂດຍ ແມ່ນແຫຼະ ດຽວຖ້ານ້ອງໆເພິ່ນແປັບໜຶ່ງກ່ອນ ໂດຍ ໂດຍ ປາດທິເທີ ມາແລ້ວບາດນີ້ພີ່ນ້ອງເອີຍ ໜໍ່ໄມ້ໄລ່ ຂົ້ວຕັກກະແຕນ ຂ້ອຍຂົ້ວເອງນີ້ແຫຼະ ບໍ່? ຊິເຄັມມັນບໍ່ແປກ ມີໜໍ່ໄມ້ໄລ່ ບາດນີ້ກໍໄດ້ ຂ້ອຍຢ້ານເຄັມເດ້ ຂ້ອຍຂົ້ວມັນບໍ່ເຄັມເດ້ເນາະ ຮະ? ເອົາ ເຈົ້າໃສ່ເກືອຫຼາຍມັນກໍເຄັມແລ້ວເວາະ ໄປ ລູກເອົານ້ຳໃຫ້ທາງບໍລີ ໄດ້ແລ້ວ ໄດ້ແລ້ວນີ້ ໄດ້ແລ້ວ ໂອ້ຍ ບໍ່ຢາກໃຊ້ນ້ອງໆເພິ່ນເດ້ ມາ ມາກິນນຳກັນ ມາ ເຜັດຄັດຈອນເຢັນລົກ ເຜັດແມ່ຮ້າງ ເຜັດໂສດ ເຜັດແມ່ຮ້າງ ທັງຮ້າງທັງໂສດບໍ່? ໂອ້ຍເນາະ ແມ່ນຊື່ຄືກັນກະດອກ ມາ ມາ ມາເລີຍ ພໍ່ທອງໄຊ ກິນນຳກັນເດ້ ມານັ່ງກິນເຂົ້ານຳນ້ອງໆເພິ່ນລະຊິເດີນທາງລະ ບໍລີກໍໄດ້ ຊິໄປ ເລີ່ມພຸ້ນເລີຍເນາະ ມາ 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 ມາເດີ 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 ມາ ມາ ຄັນບໍ່ມາກິນເບິດໄດ໋ ເບິດປາໄດ໋ ມາ ໂອ້ຍ ແລ້ວ ຂອບໃຈ ຂອບໃຈ ເອັກເຣເດ້ ມາໃຫ້ເອົາ ໄດ້ແລ້ວ ໄດ້ແລ້ວຄັບ ໄດ້ແລ້ວ ໄດ້ແລ້ວ ບໍ່ມີບັນຫາ ໄດ້ແລ້ວ ອັນນີ້ກໍໄດ້ແລ້ວ ຈ້າ ໄປລາມກໍໄດ້ ແກະໜັງລະ ອາບັກນັ້ນເພາະຄື ເຜັດສາວ ໄວ້ແມ່ ເຜັດໂສດ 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 ໂອ້ຍ ເມື່ອຍເດ້ ມາໄວ້ ແປະແລະຕາມມັນ ມາ ມາດູ ຊ່າງເຜັດໂສດເຜັດສາວບາດນີ້ ໂສດຢູ່ບໍ່? ຢ້ານແຕ່ບໍ່ໂສດຫັ້ນແຫຼະ ເບິ່ງຊົງນີ້ກໍໄດ້ ຫົວເລາະ ເອົາ ມາ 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 ມານັ່ງນຳກັນນະ ມາເດີພີ່ນ້ອງເດີ ບໍ່ນ້ອຍແລະຫຼາຍແລະກິນ ມາກິນເຂົ້ານຳກັນ ມາເດີພີ່ນ້ອງ ໄດ້ອາຫານດີມື້ນີ້ ວ້າ ທິໂຕ ຂອບໃຈ ຂອບໃຈ ແຈ່ວນະ ຊາວເຜັດແມ່ຮ້າງຕຳ ຊາວເຜັດແມ່ຮ້າງ ວ້າ ຕັກແດນຂ້ອຍນີ້ ໂອ້ ຄັກອີ່ຫຼີ ອັນເຂົ້າເດ້ ໄດ້ ດຽວວ່າຈັ່ງຊັ້ນ ໂອ້ ເຂົ້າເຮົາກະ ເຂົ້າໃຫ້ເດ້ ເອົ້າ ໂອ້ ອາຫານດີເດ້ນີ້ ບໍ່ໄດ້ຫາກິນງ່າຍໆເດ້ນີ້ ຕັກກະແຕນນີ້ ເຄັມໆໜ້ອຍໜຶ່ງ ຂາຍ ພໍດີບໍ່? ໄດ້ແລ້ວ ພໍດີນົວ ຢ່າງຫຼາຍມັນຢາກຄາວ ບໍ່ກິນບໍ່ນະ? ເອົ້າ ເອົາກິນບໍ່ໄດ້ບໍ່? ເອົາເຜັດ ໂອ້ຍ ເຜັດ ແຕ່ວ່າແຮງສ່ຽວຢູ່ ຈັບຄໍໂລດເລີຍ ມາ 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 ກິນ ສຸກຍັງ ກິນບໍ່ໄດ້ບໍ່ດອກ ກິນ ກິນໄດ້ແຕ່ ມື້ນີ້ ລາວ ມັນສາມເທື່ອແລ້ວກິນເຂົ້າ ໄປຫາກິນເທື່ອໜຶ່ງ ລາວກິນສອງເທື່ອ ໃສ່ກະມາແຕ່ສະປູນ ທຳໄມຂາວໆ ພີ່ນ້ອງເນາະ ເພິ່ນໄດ້ເງິນເດ້ ມອບເງິນໃຫ້ເພິ່ນວານນີ້ລ້ານໜຶ່ງ ໄປຊື້ເສື້ອບາດນີ້ ຊື້ຊົງບໍ່? ຂ້ອຍຕັ້ງໃຈໄປຊື້ເສື້ອ ຂ້ອຍເຫັນຈຸນີ້ຢູ່ຕະຫຼາດ ຂ້ອຍກໍເລີຍເຂົ້ານຳ. ເພິ່ນໄປເອົານັ້ນ ຂ້ອຍຊິໄປເອົາຂະໜົມ ຫາຍາມັນມາໃຫ້ ຂ້ອຍບໍ່ໄດ້ຕັ້ງໃຈຊິມາຊື້ເຄື່ອງເລີຍນະ. ອ້າວ ນີ້ນະ ໄປບໍ່ໄດ້ນັດກັນ? ນັດກັນ ນັດກັນ ແຕ່ເຂົານະໄປຮອດແທ້ກວ່າຂ້ອຍ. ເອົ້າ ຂ້ອຍຢູ່ໜ້າບໍ່ແລ້ວ ເຂົາເຈົ້າຍັງບໍ່ທັນຮອດ. ເຮົາສາມຄົນເນາະລະ ນັດສາມເດີ. ແລ້ວກໍລູກຫຼັງຂ້ອຍ ເຮົາກໍຜູ້ໜຶ່ງເດ້ນີ້ໜ້ອຍ ວ່າແມ່ກອດຫຼັງ. ເອົ້າ ເຂົາເພິ່ນຖາມວ່າໃຜແດ່ໄປສາມຄົນ ເຂົາວ່າ ເຂົາຢອກແລ້ວມີຜູ້ບ່າວແດ່ກອດທາງຫຼັງ. ມືເປັນຫຍັງຫະ? ນີ້ບໍ່? ບາດ ບາດຢູ່ ມັນຖືກຫຍັງບາດນີ້? ເສຍຫຍ້າມື້ວານນີ້. ແມ່ນບໍ່? ຊື້ຮ້ານ. ເອົ້າ ເສຍຫຍ້າອັນນີ້ນະ. ນີ້ ນີ້ເສຍຫຍ້າ ນີ້ເສຍຫຍ້າ. ກໍຄືກັນບໍ່ເຈັບ. ມີຜູ້ມີເອົາໝໍ້ ໝໍ້ເຂົ້າຕົ້ມດຳນະ ບໍ່ແມ່ນແນ່ນອນ ໝໍ້ສະກີບໍ່ແມ່ນ ໝໍ້ນັ້ນ ໝໍ້ເຕົາກາ. ໝໍ້ເຕົາກາ. ກິນແມ່ນບໍ່ນີ້? ແລ້ວ ເບົາຄືກິນໜໍ່ໄມ້ບົກ. ຮະ? ໜໍ່ໄມ້ບົກແມ່ນເບົາກິນນີ້ ໜໍ່ໄມ້ ອັນນີ້ໄລ່ບໍ່? ນີ້ເປັນຫຍັງ ອາຫານດີ. ກິນໜໍ່ໄມ້ລະ. ຕົ້ມແລ້ວບໍ່ຢູ່ເຮືອນເຈົ້ານະ? ຕົ້ມແລ້ວ ແຕ່ວານນີ້ໃດ. ກຳລັງຊິແກງ ແກງມື້ນີ້. ຊິບໍ່ໄດ້ມາກິນແກງໜໍ່ໄມ້ຢູ່ພຸ້ນອີກບໍ່? ກິນແລ້ວເນາະ ສົດຢູ່ພຸ້ນອີກ. ກິນແລ້ວ ຫຼາຍຢູ່ບໍ່? ຫຼາຍ. ເອົາແລ້ວ ໄດ້ໂທລະສັບໃໝ່ ບໍ່ຢາກຮັດເຂົ້າບໍ່? ບໍ່ ມັນອີ່ມແລ້ວ ອີ່ມແລ້ວ. ເປັນທຳມະດາ. ດີໃຈເລີຍເນາະ. ເອົ້າ ຢ່າເວົ້າຂອງທ່ານ. ນ້ອງວາຍດີໃຈຈະມາກິນຮອດຂ້າງ ມາກິນເຂົ້າ ກິນເຂົ້າ ກິນເຂົ້າສອງເທື່ອ ຂ້ອຍຮັກເທື່ອໜຶ່ງ. ໂອ້ ເຂົາເຈົ້າກິນແຕ່ເຊົ້າເລີຍ ຂ້ອຍຍັງທັນຈະນອນ ເຂົາກິນເຂົ້າແລ້ວ. ຂ້ອຍກໍຍັງເຫັນເຈົ້າກິນໝີ່ຢູ່ຫັ້ນ ຂ້ອຍກໍຍັງພາ ຂ້ອຍກໍຍັງກິນນຳເຈົ້າຫັ້ນ. ບໍ່ ເຮົາກະນັ້ນແຫຼະ ຂ້ອຍວ່າຂ້ອຍຫາກໍກິນເຂົ້າເທື່ອໜຶ່ງ ເຈົ້າສອງເທື່ອແລ້ວ ຂ້ອຍວ່າ. ໃຈເຢັນ ໃຈເຢັນ. ລົດຫຸ່ນ ລົດຫຸ່ນບໍ່? ແຕ່ວ່າເປັນທາງ ໃຫ້ຊິລົດຫຸ່ນເບິ່ງນ້ຳບ່າວເປັນຕົວຢ່າງ ຫ້າມລົດ. ໂອ້ ແຊບບໍ່ໃຊ່? ບໍ່ແມ່ນຍ້ອງເດ້ ແຊບອີ່ຫຼີ. ແຊບອີ່ຫຼີ ມັນບໍ່ມັນປານໃດ. ຄື ຂ້ອຍບໍ່ໃສ່ນ້ຳມັນ ບາງຄົນເຂົາ ບໍ່ໃສ່ ມັນບໍ່ຫ້າມ ໃສ່ໜ້ອຍໜຶ່ງ ແລ້ວກໍແດດນີ້. ໂອ້ຍ ບໍ່ຄາວ ເຂົາມັກ ບໍ່ໄດ້ ມັນຄືຄາວ. ຫອມມາກເລີຍ. ຂອບໃຈ ຂອບໃຈ. ປົກກະຕິເຮົາຊື້ແຕ່ກະເຈົ້າ ມັນກະຕຸ້ຍແລ້ວ ມັນບອກເຈົ້າກໍໄດ້ ມັນບອກກິນກໍໄດ້. ຄັກໆໆ. ຕິດໄວ້. ຈຶ່ງຄິດວ່າ ຍັງມາໄດ້ເນຍ ຈວນເນຍ ໄດ້ ອັນເອີ້ນແນວໃດຢູ່ພີ້? ລາມ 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 ຄືຄົນລາມນະ ຄົນໄປເປັນລາມນະ. ລາມ ກິນຂົ້ວລາມພີ່ນ້ອງ. ຈາລາມ ຈາລາມ ຈາລາມ. ຕາດອຍກັບລາມ ພາສາກະຕ່າງເນາະ. ຢູ່ລາວໃຕ້ຈັກແນວໃດເພິ່ນເອີ້ນ ຕ່າງຫາກອີກເດ້ ຢູ່ໃຕ້ກໍ ກິນນີ້ຈັກພາສາເພິ່ນເອີ້ນຫຍັງ? ຈະເດັບ ກິນເຂົ້ານະ ຈະເດັບບໍ່? ຢູ່ພີ້ຈະໂດ ຢູ່ພຸ້ນຈະເດັບເດ້. ຈາ ຈາຄືກັນ. ໂດຍ ຈາຄືກັນ ຈາຄືກັນ ແຕ່ວ່າມັນກໍແລ້ວແຕ່ໝູ່ບ້ານອີກເດ້ ຈະເດັບກະ ບາງໝູ່ບ້ານກໍຕ່າງຫາກອີກ ເວົ້າບໍ່ຄືກັນນະ. ໂດຍ ຢູ່ທາງຫຼວງພະບາງຕ່າງອີກ ເບາະມາອີກ ເບາະມາບໍ່ນະ? ເບາະຕະບັງ ເບາະຕະບັງ ແມ່ນບໍ່? ເອົາແຫຼະ ເອີ້ນແນວໃດນີ້? ອັນນີ້ກໍຄືກັນພາສາລາວ ຕັກກະແຕນ ແມ່ນບໍ່? ພາສາບ້ານເຈົ້າຫັ້ນໃດ໋. ບໍ່ແມ່ນເນາະ ພາສາບ້ານເຈົ້າເລີຍ ລືມແລ້ວ ລືມໄວ້ແທ້. ຫຼືຢູ່ພຸ້ນບໍ່ມີຕັກກະແຕນບໍ່? ມີຄືກັນ ລືມ ລືມຈັກເອີ ລືມຄືສາວເພັດລືມແລ້ວ. ລືມເຮົາພາສາ. ເອົາ ລືມມັນແລ້ວ ນີ້ບ່ອນເຮົາລືມ. ອັນນີ້ຈະໄດ້ກໍອັນນີ້ ຕະບັງ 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 ຫຼືວ່າບັງຄືກັນເນາະ. ຢູ່ພີ້ອາບັງ ເປັນຄະຕະຊື່ ບັງ ເປັນຄະຕະ ບັງ ບັງຊື່ ບັງຕະ ບັງ ເອີ້ນຕະບັງ ຕະບັງ ຕາບັງ ຕາ ຕາບັງກັບອາບັງອັນໃດງ່າຍສຸດນະໝໍ? ອາບັງມັນງ່າຍ ອາບັງ ຂ້ອຍເອີ້ນໄດ້ກໍມັນມາພີ້ເລື້ອຍ ມັນບໍ່ມາເທົ່າໃດປີກໍບໍ່ຄ່ອຍຮູ້ພາສາລາວເທິງໄງ ຮູ້ດຳຄຳນີ້ ອີ ຄັນເວົ້າຈັກ ຄັນເວົ້າພາສາລາວ ພາສາເທິງຫຼາຍ ບໍ່ ກໍບໍ່ໄດ້ຕັ້ງໃຈຮຽນມັນແນ່ນະ ແບບວ່າໄປ ມັນຄືຊົງຂີ້ຍາກ ຄືແມ່ສາວໄຊຮູ້ພາສາລາວເທິງນີ້ ລາວຊິເວົ້າແລ້ວລາວບໍ່ຮູ້ ເຮົາເວົ້າແລ້ວລາວເຂົ້າໃຈ. ອໍ ແມ່ນບໍ່? ຄືເຮົານີ້ບໍ່ຮູ້. ມື້ນັ້ນແມ່ເຮົາໄປເສຍຫຍ້ານຳລາວ ເຮົາຢູ່ນຳກັນຕະຫຼອດ ເຫັນບໍ່? ບໍ່ພີ້ດົນນະ ເຮົາກໍຢູ່ຕະຫຼອດ ແຕ່ເຮົາບໍ່ຮູ້ເດ້ພາສາເຂົາເຈົ້າ ຮູ້ບາງຄຳ ຮູ້ກິນເຂົ້າກິນນ້ຳ. ແຊບໄດ໋ພີ່ນ້ອງ ບໍ່ແມ່ນວ່າໄດ໋ ບາງຄົນອາດຈະວ່າບ່າວລີບໍ່ກິນຕັກກະແຕນ ກິນ. ຂ້ອຍເລືອກກິນ ໜ້ອຍຕິດລໍຢູ່ ຍັງຜັດບໍ່ຢາກປານໃດ ບໍ່ມັກເລີຍ ຕັກກະແຕນຍັງກິນ. ຕິດລໍບໍ່ມັກບໍ່? ຕິດລໍແຮງແຊບ. ມາ ໃສ່ກິນບໍ່ນີ້? ບໍ່ປານໃດ. ມັນຈ້າແທ້ນະ. ມັນຈ້າໜ້ອຍ. ບໍ່ແພ້ບໍ່? ບໍ່ ຂ້ອຍບໍ່ກິນຢາສະກ່ອນ ດຽວນີ້ຂ້ອຍກິນດຽວ. ເປັນຫຍັງຄືບໍ່ກິນ? ຂ້ອຍບໍ່ມັກ. ມັນບໍ່ແຊບ ຕິດລໍຂ້ອຍ ກໍບໍ່ມັກ ຕິດລໍກໍບໍ່ມັກ. ອັນນີ້ວ່າຖາມພໍ່ກິນຕິດລໍຂ້ອຍ ຂ້ອຍຫາ. ຂ້ອຍນະ ຂ້ອຍກໍຄືກັນ ກິນແລ້ວຄັນຄໍຢາກຫາ. ມັນຄັນຄໍບໍ່? ຕັກກະແຕນນີ້ບໍ່? ຂ້ອຍບໍ່ໄດ້ແພ້ ບໍ່ໄດ້ອີ່ຫຍັງ ຂ້ອຍບໍ່ຢາກກິນມັນຊື່ ໆ. ມັນກໍຄືກັນ. ຂ້ອຍທອດເອງຂ້ອຍກິນ ຖ້າເຂົາເຈົ້າທອດຂ້ອຍບໍ່ກິນ. ອີ່ ມື້ໜ້າຂ້ອຍທອດເດີ. ສະແດງວ່າໃສ່ເຜັດເດີ ມື້ໜ້າເຜັດທອດ. ເອີ ແມ່ນແຫຼະ. ເຮົາບໍ່ກິນເນາະ. ເອົ້າ ມື້ນັ້ນ ມື້ນັ້ນລາວທອດ ເຫັນເຂົາກິນບໍ່? ເຈົ້າບໍ່ໄດ້ກິນ. ນະ. ກໍແຊບກໍຄັກ ແຕ່ວ່າຕັກກະແຕນມັນກໍຊິບໍ່ຄ່ອຍຄືທາງບ້ານເຮົາອີກເດ້ ອີ ພີ່ນ້ອງເອີຍເນາະ ມັນເປັນແບບວ່າຕັກກະແຕນຄົນລະສາຍພັນບໍ່ ຫຼືຈັ່ງໃດ? ສາຍພັນອິນເດຍ. ດີ ເອົາຄືວ່າ ປະເທດດຽວກັນ ຄົນລະເມືອງ. ນັ້ນແບບວ່າ ນີ້ ຕັກກະແຕນໂງ່ ແຕນເຈີຍ ແຕນສູດ ຊື່ມັນວ່າຫຼາຍ ແລ້ວເອີ້ນແຕນຫຍັງ? ແຕນຊື່ ໆ ຕັກກະແຕນກິນ. ມັນຢູ່ ມັນມີຊື່ມັນຢູ່ນະລະ ທາງບ້ານເພິ່ນເອີ້ນນະ. ຈັກຊິແມ່ນແຕນຫຍັງ. ລຳເຈົ້າຫຍັງ? ລຳກົວ ລຳກົວ ລຳກົວ. ລຳ ລຳແດງ ລຳແດງ ລຳແດງຄິວ ຕົວຈອດຫັ້ນເດີ. ປ້າ ຜູ້ນີ້ໃຫຍ່ບໍ່ຮູ້ຮອດລຳແດງ. ເອົາ ຂອບໃຈ ຂອບໃຈ ຊື້ເອົາບໍ່? ອັນນີ້ບໍ່? ແມ່ນ. ດຽວກັນ. ຈັງ ອັນນັ້ນຢູ່ໃນ ເບິ່ງ ຈັງແຕ່ກໍມາ ມາ ເຄີຍໄປກ້ານບໍ່ລະ? ຮະ? ເຈົ້າກໍໄປກ້ານຢູ່ບໍ່ ຕັກກະແຕນ? ບໍ່ມີເດ້ບ້ານເຮົາ. ເອົ້າ ບໍ່ມີ ແບບມັນບໍ່ມີຫຍັງ ເຂົາເອີ້ນມັນກິນນະ ມັນບໍ່ມີລາຄາ. ເອີ. ມັນຊິຢູ່ ມັນຊິເລືອກຕົ້ນມັນຢູ່ຕ່າງຫາກແມ່ນບໍ່? ຫຍ້າຄາ. ອໍ ຢູ່ຫຍ້າຄາ. ຢູ່ຫຍ້າຄາ ຢູ່ກົກອັນນັ້ນ ມັນນອນ ແຕ່ວ່າໄປກົກອະບອກ. ຫຍ້າຄິວບໍ່? ຢູ່ກົກເທີນ ບ້ານ ໂອ້ ຢູ່ພີ້ເອີ້ນນັ້ນແຫຼະ. ຢູ່ເປັນບ່ອນ ເປັນບ່ອນ. ພວກມື້ນີ້ກິນເຂົ້າຫຼາຍເດ້ພີ່ນ້ອງເນາະ. ກິນ ຄັກໆໆ. ເຮົາກິນໄດ້ບໍ່? ຫຼາຍເດ້ນີ້ນະ. ນ້ຳເບົາຄືຊິກິນຫຼາຍ ເຫັນສາວເພັດຢືນຢູ່ນີ້. ເປັນຄົນງາມກິນເຂົ້າຫຼາຍ. ເອົາ ຕາມເຈົ້າຊະ. ງາມເນາະ. ເມື່ອກີ້ນີ້ມີອັນແຂກເຂົ້າມານີ້ ເຂົາເວົ້າຂ້ອຍນະລູກໃພ້ ເຂົາຖາມແມ່. ແມ່ຂ້ອຍວ່າ ບໍ່ແມ່ນ ອັນນີ້ລູກສາວຂ້ອຍ ລາວວ່າ ໂອ້ ຂໍໂທດເດີ. ຄວາມງາມເນາະ ເຂົາຈຶ່ງວ່າເປັນຫ້າງ. ບໍ່ ເວົ້າແລ້ວກໍ ຂ້ອຍກິນເຂົ້າບໍ່ແຊບ. ໃຜຢູ່ເຮືອນເຈົ້າເນາະ? ແມ່. ເຮັດໃຊ້ຢາເລີຍ. ກິນແລ້ວນະ ກິນແລ້ວນະ. ກິນໝົດ. ໜໍ່ໄມ້ໄລ່ແຊບອະ. ຄັກ ບັດມີໜໍ່ໄມ້ໄລ່ຈັກໜ້ອຍ ເຂົາບໍ່ສູ່ກິນໜໍ່ໄມ້ບົງ. ຊິເອົາໄລ່ເບິດເລີຍບັດນີ້. ໂດຍ. ມີບໍ່ຫຼາຍ ຄັນມີຫຼາຍຊິຝາກໃຫ້. ໄດ້ແລ້ວ ໄດ້ແລ້ວ ຝາກໃຫ້ບ່າວລີ. ຂອບໃຈ ຂອບໃຈ. ມີບໍ່ຫຼາຍ ບໍ່ຫຼາຍ ຊ່ວງນີ້ 5 ວັນ. ເອີເນາະ ເຫັນໜໍ່ໄມ້ຫຼາຍ ຄິດຮອດບ່າວຕຽງເນາະ. ບ່າວຕຽງລົງມາເຊໂປນໄວໆເດີ ເຮົາຊິ ເຮົາໄປຫາບ່ອນເຈົ້າໄປຫາທາງບ່າວຕຽງ ໄປຫາກັບບ່າວຕຽງຕອນນັ້ນ ເຮົາໄປຫາກັບບ່າວຕຽງຕອນນັ້ນ. ບ່າວຕຽງ ຊວນໄປຖ່າຍຄລິບແມ່ນບໍ່? ມາໄວໆເດີ ມາກິນ. ໂດຍ ແມ່ນ. ບ່າວຕຽງເອົາກິນບໍ່ຕັກກະແຕນ? ກິນ ກິນເບິດບ່າວຕຽງນະ. ກິນຕັກກະແຕນເດີ ກິນກັບໜໍ່ໄມ້ແຊບໆ. ລາວບໍ່ເລືອກອາຫານຄືນ້ຳບ່າວ ແຕ່ລາວບໍ່ອ້ວນ. ນ້ຳບ່າວເລືອກອາຫານ ອ້ວນ. ລາວກິນເບິດຫັ້ນນະ ສາກກະເບືອຍັນເລືອດລົບ. ເອີເນາະ ນັ້ນລະອ້ວນ. ປູປານະ ປູປານະນ້ຳລາວກິນເບິດ. ລາວເວົ້າ ລາວເວົ້າ ປາບໍ່ກິນ. ປູ. ຫື? ປູ. ບໍ່ກິນເນາະ. ກົບຂຽດ ບໍ່ກິນ ກົບຂຽດບໍ່ກິນ. ແຮງແຊບ. ບໍ່ກິນ. ເຂົາກິນນະແຊບ. ບໍ່ຄ່ອຍໄດ້ມີ ໜູເດ້. ຢ່າໄປເວົ້າເຖິງ. ບໍ່ກິນ. ຢາກຮາກ ໜູບໍ່? ເອີ ໜູກິນຢູ່. ນະ ເຂົາຖາມວ່າໜູກິນບໍ່? ນຶກວ່າງູນະ. ງູຢາກຮາກ. ແຕ່ວ່າງູນະຍອມອີ່ຫຼີ ເຫັນ ເຫັນແຕ່ບໍ່ໄຫວແລ້ວງູ. ບໍ່ ບາງຄົນເຂົາບໍ່ມັກນະ ບໍ່ມັກອີ່ຫຼີເນາະ. ມາຕູ້ ມາກິນເຂົ້າມາ. ຈ້າ ຈ້າ ຈ້າ. ແຊບແລ້ວ. ຈະດອຍ ຈະດອຍ. ສະບາຍດີ. ເອີ ຫົວຈຸ ແມ່ຊ່ວຍສະເພກິນ ແມ່ປະເອົາ ໄວ້ໄວ້ ໄປງານ ກູມຶງນະກະ ຈະໄປລາວເສຍສະ ສະເມຍ ສະຄືລາວນະ ຢາວກັນດ້ວຍນະ ສະເສົາ ປ້າທ່ານ ທ່ານ ເມັນກໍນັ້ນລົງໄປເທະ ແຂງແຮງຢູ່ເນາະ ປະຕູຕອນນີ້ກະ ຈັກປີແລ້ວປີນີ້? ອາຍຸຈັກປີລະ? 97. ຮະ? 97 ເລີຍ. 97 ປີແລ້ວ. ໂອ້ ແມ່ນບໍ່? ແຕ່ຈັກກະພັດອາເມລິກາ ຕອນທະຫານຂອງແຫຼະ ເຮົາໃຫຍ່ເລີຍເດ້. ງ່າຍໆເດ້ເຮົາເດ້. ຊິຮອດ 100 ປີແລ້ວ. ເອີ ຍັງຮອດເດ້ ແມ່ນເຮົາໄປຕົວະ ໄປຕີນລູກກໍໄດ້. ບໍ່ເຜັດ. ເອີ ໂອ້ຍ ຢ່າວ່າຊັ້ນ. ແມ່ນ ເຮົາບໍ່ໄດ້ຕົວະເດ້ ເປັນທະຫານຈັກເທົ່າໃດປີ. ໂດຍ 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 ໂດຍ. ທະຫານກອງແລນີ້. ໂອ້ຍ ອາຍຸຍືນອີ່ຫຼີ. ແຕ່ 61 ປີ 1961. 1961 ເຈົ້າເກີດບໍ່? ບໍ່ ເຮົາເປັນທະຫານ. ໄດ້ ຢູ່ນີ້ດຽວເວົ້າເບິ່ງແມ ມັນກໍແກ່ພໍແຮງແລ້ວໃນອາຍຸແລ້ວ ແຕ່ວ່າສຸຂະພາບເຂັ້ມແຂງແຮງ. ໂດຍ ໂດຍ ໂດຍ. ລູກຫຼານຮັກແພງແລ້ວກໍ ໂດຍ ເຮັດວຽກງານປານໃດ. ໂດຍ ໂດຍ ໂດຍ. ໄປເອົາເຂົ້າໃຫ້ໄປ. ເຮັດວຽກບໍ່ໄດ້ແລ້ວ ເຖົ້າແລ້ວ. ຊິຮອດ 100 ປີແລ້ວນີ້ເນາະ ຄວາມໝາຍວ່າ ຄັນວ່າລາວຈື່ບໍ່ຜິດເດ້ພີ່ນ້ອງເອີຍ. ຫຼານມັນກວ່າໄດ້ ເວົ້າບໍ່ເປັນອີກຫຼານນີ້ ມັນແກ່ຈໍແລ້ວເຮົາ ຈໍກໍມີ ມັນຫຼາຍແລ້ວ. ເອີ ຈື່ບໍ່ ພ.ສ. ເກີດ ພ.ສ. ເກີດເຈົ້ານະ? ຂ້ອຍກໍໃຫຍ່ແລ້ວ. ພ.ສ. ເກີດເຈົ້າຈື່ບໍ່? ປີ 2000 ຫຍັງເຈົ້າເກີດ? ພັນບໍ່ ມັນຕ້ອງພັນຕິ ບໍ່ທັນຮອດສອງ ນາງເອີຍ 1,900 ລົບຄືນຫຼັງກໍຈັກ ແລ້ວເຮົາລົບຄືນຫຼັງ ປີນັ້ນປີນັ້ນ ເຮົາກໍຮູ້ວ່າ ບວກໃຫ້ມືຖືນີ້ຈັກ ບວກຄືນ ອ່ະ ຍິ້ມເນາະ ນະ ປິດກ້ອງໃຫ້ບ່າວກ່ອນ ປິດກ້ອງໃຫ້ບ່າວນະ ປິດເປັນເນາະ ປິດ ອີ່ມບາດນີ້ພີ່ນ້ອງເອີຍ ກິນຫຼາຍອີ່ຫຼີມື້ນີ້ ວ່າຊິເມືອກ່ອນ ເມືອແກງໜໍ່ໄມ້ ກັບແລ້ວ ໂດຍ ໄດ້ກິນເຂົ້າຢູ່ເຮືອນສາວໄຊແລ້ວມື້ນີ້ ປະຕູດຢູ່ເຮືອນລາວອີກ ເອີຍ ຄັນນັ້ນລະດຽວຊິໄປແວະ ຊິໄປຕູດນຳເດີ ໂດຍ ຊິໄປຕູດແກງໜໍ່ໄມ້ນຳ ແກງໜໍ່ໄມ້ ໂອເຄ ຕິດຕາມໄປຊັ້ນນະເດີ ໂດຍ ໂດຍ ຢູ່ດີມີແຮງ ໂອເຄເດີ ພໍ່ນ້ອງໄຊເດີ ໂອເຄ ໂອເຄ ໄປ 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 ພີ່ນ້ອງເອີຍ ອີ່ມໜຳສຳລານຢູ່ເຮືອນນ້ອງໄຊ ມື້ນີ້ກໍກຳລັງວ່າຊິເມືອແຫຼະ ນ້ອງເພິ່ນ ນ້ອງເພັດກໍມາ ນ້ອງໄຊເພິ່ນກໍຫາກັບເຂົ້າໃຫ້ກິນ ແລ້ວກໍຢູ່ກິນເຂົ້າກິນນ້ຳ ຖ່າຍບັນຍາກາດນຳກັນໃຫ້ພີ່ໃຫ້ນ້ອງເບິ່ງ ກໍຂໍຂອບໃຈເພິ່ນຫຼາຍໆເນາະ ກໍເປັນຄອບຄົວໜຶ່ງທີ່ຕ້ອນຮັບດີ ຕ້ອນຮັບດີຕະຫຼອດ ສະເໝີຕົ້ນສະເໝີປາຍ ນ້ອງໆເພິ່ນກໍຄອບຄົວພໍ່ນ້ອງໄຊນີ້ ເພິ່ນກໍຫາແນວຢາກແນວກິນ ມີຫຍັງເພິ່ນກໍເອົາມາໃຫ້ຕະຫຼອດ ເອັມຮ້ອຍ ນ້ຳດື່ມ ໃຊ່ເລີຍ ປ້າໄປໃສ່ກິນ ນ້ຳດື່ມກໍນ້ຳດື່ມສະອາດເດ້ ເພິ່ນເອົາໃຫ້ພີ່ນ້ອງເນາະ ເອົາໃຫ້ຢ່າງດີເລີຍ ກໍຂໍຂອບໃຈຫຼາຍໆ ມີແຕ່ປະມານນີ້ແຫຼະ ບ່າວລີກໍຂໍໂຕເນາະ ປິດຄລິບໄວ້ພຽງສ່ຳນີ້ກ່ອນ ແນວໃດກໍຈັ່ງຄ່ອຍວ່າກັນເດີພີ່ນ້ອງເດີ ບ່າວລີຊິເດີນທາງມື້ນີ້ ແລ້ວກໍຈັ່ງຄ່ອຍວ່າກັນຊ່ວງແລງໆພຸ້ນແຫຼະ ສະບາຍດີ ບາຍບາຍເດີ.